ສະບາຍດີພີ່ນ້ອງເນາະ, ມື້ນີ້ພົບກັບສອງຄົນຄຳພາລະເນາະ. ມື້ນີ້ເຮົາຊິມາກິນສົ້ມພີ່ນ້ອງເນາະ, ກິນສົ້ມໝາກມ່ວງນີ້ເນາະ ເນາະ ແຈ່ວພີ່ນ້ອງເນາະ. ນີ້ຄືໝາກມ່ວງເນາະ, ມື້ນີ້ເຮົາຊິພາມາກິນເນາະ ວ່າຊິລົດຊາດຊິເປັນຈັ່ງໃດພີ່ນ້ອງເນາະ. ນີ້ເປັນໝາກມ່ວງເນາະ, ໝາກມ່ວງເບົາເນາະພີ່ນ້ອງເນາະ, ມັນຈະສົ້ມຫຼາຍເນາະ ແລ້ວກໍມັນຊິແຊບເນາະ. ນີ້ເຮົາຊິລອງມາກິນເນາະ, ນີ້ຈະໃສ່ຜັກຂຽມນຳເນາະພີ່ນ້ອງເນາະ. ຊິລອງມາຊີມເບິ່ງເນາະ. ສົ້ມແຮງ. ພີ່ນ້ອງ ແຊບເນາະພີ່ນ້ອງເນາະ. ສົ້ມແດ່ພີ່ນ້ອງ ແຂວເນາະ. ກິນເທື່ອລະຄຳຄຳເນາະພີ່ນ້ອງເນາະ. ສົ້ມແຮງພີ່ນ້ອງ. ມັນເປັນໝາກມ່ວງເບົາ ມັນຈະແຊບເນາະພີ່ນ້ອງເນາະ, ແຊບຫຼາຍເນາະ. ແຮງພີ່ນ້ອງ ໄອ້ຢາ. ລົດຊາດທີ່ສົ້ມເນາະ ເພີ່ມກັບແຈ່ວນີ້ດີ ຄັກຂຶ້ນພີ່ນ້ອງ. ໝາກມ່ວງ ໝາກມ່ວງເບົາເນາະພີ່ນ້ອງ ມັນຈະສົ້ມເນາະພີ່ນ້ອງເນາະ, ໝາກມ່ວງແກ່ເນາະ ມັນສ່ຳນີ້ພີ່ນ້ອງເນາະ ມັນບໍ່ໄດ້ໃຫຍ່ເນາະພີ່ນ້ອງເນາະ. ອ້າຍເບົາຄັນຈັດຄືເກົ່າພີ່ນ້ອງ. ນີ້ຄືແຈ່ວພີ່ນ້ອງ. ມີເບິດເນາະພີ່ນ້ອງເນາະ ສາມ ສຸດທ້າຍພີ່ນ້ອງເນາະ. ເບິ່ງໝໍ້ໆເດີ. ເດີຊີ້ເນາະ ປາກເນາະ. ຝາກຊ່ອງບຸນຄຳພາເລາະ ແລ້ວກໍເຟສບຸກບຸນຄຳ ສຸລະເດດເດີພີ່ນ້ອງເດີ. ຝາກ.